ກະສະບາຍດີທຸກຄົນເນາະ, ມື້ນີ້ເຮົາຫາກະວ່າງເນາະທຸກຄົນເນາະ, ມາເບິ່ງກັນທຸກຄົນເນາະ. ເຮົາລົງທຶນເນາະ, ລົງທຶນກັບບິດຄອຍເນາະທຸກຄົນເນາະ, ລົງທຶນໄປ 2 ລ້ານກວ່າໆນີ້ເນາະທຸກຄົນເນາະ. ຕອນນີ້ເຮົາໄດ້ 3 ລ້ານແລ້ວທຸກຄົນເນາະ. ເຮົາຊື້ຕອນນັ້ນເນາະທຸກຄົນເນາະ, ຕອນນັ້ນນີ້ ເຮົາຊິພາມາເບິ່ງກໍໄດ້ນະທຸກຄົນ ຖ້າບໍ່ເຊື່ອເນາະ. ເຮົາຊື້ຊ່ວງ ມາເບິ່ງປະຫວັດທຸກຄົນເນາະ, ເຮົາຊື້ຊ່ວງວັນທີ 27 ເນາະ ເດືອນ 10 ເນາະ 600 ເນາະທຸກຄົນເນາະ, 600 ບາດເນາະ, ອັນນີ້ 600 ບາດເນາະ. ເພາະວ່າຂ້ອຍໃຊ້ບັນຊີເງິນບາດເນາະ ໃນການສັ່ງຊື້. ແລ້ວກະຊ່ວງເດືອນ 9 ວັນທີ 29 ເນາະທຸກຄົນ 1500 ເນາະທຸກຄົນເນາະ. ແລ້ວກະນີ້ເນາະ ແຕ່ວ່າ 1500 ແລ້ວກະຊ່ວງວັນທີ 11 ວັນທີ 11 ເດືອນ 9 ເນາະ ຊື້ອີກ 500 ບາດເນາະ. ແລ້ວກະຊ່ວງວັນທີ ປີ 2023 ເນາະທຸກຄົນເນາະ ເດືອນ 12 ເອີຍ ແມ່ນບໍ່? ເດືອນ 12 ວັນທີ 8 ເນາະທຸກຄົນເນາະ, ຊື້ໄປ 493 ບາດເນາະທຸກຄົນ. ເຮົາກໍມາລວມເບິ່ງເນາະທຸກຄົນນະ ເຮົາລົງທຶນເທົ່າໃດເນາະ ນີ້ເນາະ. ເຮົາລົງທຶນນີ້ 1500 ເນາະທຸກຄົນເນາະ, ບວກ 500 ບວກ 600 ບວກ 493 3093 ບາດ ແມ່ນບໍ່? ເຮົາລົງທຶນຖ້ຽວທີໜຶ່ງ ຖ້ຽວທີສອງ ຖ້ຽວທີສາມ ຖ້ຽວທີສີ່ ເຮົາລົງທຶນ ໜຶ່ງ ສອງ ສາມ ສີ່ ໂອເຄເນາະທຸກຄົນເນາະ. ເຮົາລົງທຶນໄປ 3093 ບາດເນາະທຸກຄົນເນາະ ເນາະ. ເຮົາກໍມາເບິ່ງກັນເນາະທຸກຄົນເນາະ, 3093 ບາດນີ້ ເຮົາຊິມາເບິ່ງລາຄາເນາະທຸກຄົນເນາະ, ມັນຊິເທົ່າໃດກັບເງິນໂດລາເນາະທຸກຄົນເນາະ. ມາເບິ່ງເລີຍ ຖ້າເປັນເງິນກີບ ນະ ປັດຈຸບັນນີ້ເນາະທຸກຄົນເນາະ, 3093 ບາດ ກະຊິລ້ານກວ່າເນາະ. ແຕ່ວ່າຕອນນັ້ນມັນເປັນເງິນກີບໃນຊ່ວງທີ່ເງິນຂຶ້ນເນາະທຸກຄົນ, ຊ່ວງທີ່ 600,000 ເທົ່າໃດວະ ຕອນຂ້ອຍລົງ 1500 ເປັນຊ່ວງທີ່ 670,000 ເກືອບ 700,000 ພຸ້ນແຫຼະທຸກຄົນເນາະ ຕອນນັ້ນເນາະ. ເນາະ ຂ້ອຍລົງປະມານນັ້ນແຫຼະ. ແລະ ເຮົາມາເບິ່ງເງິນໂດລາເນາະທຸກຄົນເນາະ, ມາໃສ່ໂດລາ ມັນຊິເທົ່າໃດເນາະທຸກຄົນເນາະ. ອັນນີ້ບໍ່ໄດ້ແນະນຳເດີ ພຽງແຕ່ເອົາມາສະແດງໃຫ້ເບິ່ງຊື່ໆວ່າມັນໄດ້ກຳໄລທຸກຄົນເນາະ, ເຂົາບໍ່ໄດ້ອວຍເນາະ. ໃສ່ລະ USD USD ນີ້ເນາະ, ໃນລາຄາ 3093. ອໍ ສະແດງວ່າ USD ກໍລົງແຮງເນາະຕອນນັ້ນເນາະ, ເອີຍ ຕອນນີ້ເນາະ USD ເນາະ ລົງບໍ່ນີ້? 3093 ບາດ 89 ບາດເຫລອ? ສະແດງວ່າບາດລົງບໍ່ຊ່ວງນີ້ເນາະ? 89 ບາດເນາະ ແຕ່ວ່າຕອນນັ້ນຂ້ອຍລົງນະ ຄືວ່ານັບເບິ່ງ 180 ບາດ ຕອນນັ້ນເງິນບາດຂຶ້ນຕອນນັ້ນເນາະ, ຕອນນັ້ນເງິນບາດຂຶ້ນ ຕອນນັ້ນຂຶ້ນຫຼືລົງແຫຼະນີ້ເນາະ ປະມານນີ້ແຫຼະຕອນນັ້ນ. ພໍມານີ້ຂ້ອຍມາຊື້ ຕອນນີ້ເປັນຫຼັກ ບາດນີ້ຂ້ອຍມາຊື້ເປັນພວກບິດຄອຍ ຂ້ອຍຊື້ສີ່ສະກຸນທຸກຄົນເນາະ. ມາເບິ່ງກັນກະເປົາເງິນຂ້ອຍເນາະ. ນີ້ເນາະ ສາມສະກຸນແໝ ສາມສະກຸນເນາະທຸກຄົນເນາະ. ອັນນີ້ເປັນເງິນລໍຖ້າໄວ້ຖອນໄດ້ເນາະທຸກຄົນເນາະ USDT ນີ້ເນາະ ສາມາດຖອນໄດ້ເນາະ. ຂ້ອຍຊື້ BTC BTH ເນາະ ຂ້ອຍຊື້ BTH ແລ້ວກະ BTC ແລ້ວກະ DOGE ເນາະທຸກຄົນເນາະ. ຂ້ອຍຊື້ເນາະ ຊ່ວງນັ້ນ 108 ຫຼຽນເນາະທຸກຄົນເນາະ. ແຕ່ຕອນນີ້ເນາະ ຖ້າເປັນເງິນກີບຕອນນັ້ນປະມານ 2 ລ້ານເນາະທຸກຄົນເນາະ. ແຕ່ຕອນນີ້ເຫັນບໍ່ທຸກຄົນ ເພີ່ມຂຶ້ນເທົ່າໃດເນາະ. ກໍຍ້ອນວ່າເງິນສາມສະກຸນນີ້ເນາະ ເພີ່ມໃຫ້ຂ້ອຍເນາະທຸກຄົນເນາະ. ກະເຮົາກໍມາໄລ່ເບິ່ງວ່າເຮົາໄດ້ເທົ່າໃດ ຕອນນີ້ 136 ເນາະ. ຖ້າເປັນເງິນບາດກໍໄດ້ເທົ່າໃດ 136 ບາດ ກໍໄດ້ 4000 ເນາະທຸກຄົນເນາະ. ໄດ້ 4000 ຈາກ 3000 ປາຍ ເປັນ 4000 ຈາກ 3093 ບາດ ເປັນ 4698 ບາດເນາະ 4698. ມາເບິ່ງກັນວ່າເຮົາໄດ້ເທົ່າໃດເນາະ 4698 ບາດ ລົບ 3093 ຂ້ອຍກໍໄດ້ກຳໄລຈາກນີ້ 1600 ເນາະ. ອັນນີ້ຂ້ອຍຍັງບໍ່ລົງຮອດປີເດ້ນີ້ຫະເນາະ. ຖ້າຮອດປີນີ້ຊິສ່ຳໃດເນາະ ເພາະວ່າປີນີ້ຂຶ້ນ ຂຶ້ນອີ່ຫຼີ ບິດຄອຍນີ້ຂຶ້ນ ຂຶ້ນ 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 ອັບ ອັບ ອັບຕະຫຼອດເນາະທຸກຄົນເນາະ. ຊ່ວງນີ້ແຮງອັບ ຂ້ອຍວ່າຊິຊື້ໄວ້ອີກ ບໍ່ມີໂອກາດເລີຍ ມີແຕ່ຂຶ້ນກັບຂຶ້ນ ກໍເລີຍບໍ່ກ້າຊື້. ຊື້ໄວ້ຫັ້ນແຫຼະ ຊື້ໄວ້ແລ້ວກໍຍົກເລີກ ຍົກເລີກເນາະ ມັນບໍ່ໄດ້ຈັກເທື່ອເນາະທຸກຄົນເນາະ. ນີ້ເນາະ ມີແຕ່ຂຶ້ນເລີຍນີ້ຫະ ຂຶ້ນມື້ລະ 2 ເປີເຊັນ 3 ເປີເຊັນ ມື້ລະ 7-8 ເປີເຊັນເນາະທຸກຄົນເນາະ. ອັນນີ້ກໍຂຶ້ນນີ້ ໂອ້ຍ ໂຫ ມື້ນີ້ໂຄດຂຶ້ນແຮງອີ່ຫຼີ ມື້ນີ້ກະ ບິດຄອຍທຸກຄົນ. ຕອນນັ້ນຂ້ອຍຊື້ ໃນປະຫວັດການຊື້ຂອງຂ້ອຍ ຂ້ອຍຊື້ 60000 ຂ້ອຍກໍຄິດວ່າແພງແຫຼະເນາະ 60000 80000 90000 75000 ຂ້ອຍກໍຄິດວ່າແພງແຫຼະ ຂ້ອຍເສຍດາຍ ຂ້ອຍເສຍດາຍບໍ່ໄດ້ຊື້ໄວ້. ຕອນນີ້ຊິເຂົ້າແສນແລ້ວເດ້ທຸກຄົນ ຊິເຂົ້າແສນແລ້ວເດ້ນີ້ເນາະ. ເບິ່ງອະນາຄົດບິດຄອຍເນາະ ກ້າວໄປເມືອໜ້າເນາະທຸກຄົນເນາະ. ຖ້າໃຜຍັງບໍ່ເຫັນທາງກະມາເບິ່ງບິດຄອຍກັນເລີຍທຸກຄົນເນາະ. ອະນາຄົດບໍ່ໄດ້ຄືຄົນເຮົາຢ້ຳແຢ້ຢູ່ແຕ່ໝ່ອງເກົ່າເນາະທຸກຄົນເນາະ. ຂ້ອຍໝາຍເຖິງເວົ້າຕົວເອງດອກເນາະ ຢ້ຳແຢ້ແຕ່ໝ່ອງເກົ່າເນາະ. ແຕ່ວ່າບິດຄອຍເພິ່ນໄປເມືອໜ້າຕະຫຼອດເນາະທຸກຄົນເນາະ. ມິກໆໆໆໆ ຕິກໆໆໆ ຂຶ້ນເນາະທຸກຄົນເນາະ. ບໍ່ໄດ້ອວຍດອກທຸກຄົນ. ອັນນີ້ກໍຄືການລົງທຶນມັນກໍມີຄວາມສ່ຽງເນາະທຸກຄົນເນາະ ແຕ່ບໍ່ຕ້ອງ ຖ້າໃຜທີ່ແບບຮັບຄວາມສ່ຽງຍັງບໍ່ໄດ້ເທົ່າໃດກະຢ່າລົງຫຼາຍເນາະທຸກຄົນເນາະ. ອັນນີ້ກະຂ້ອຍຄືກັນເນາະທຸກຄົນເນາະ ກະເອົາມາລົງສ່ວນໜຶ່ງ ສ່ວນທີ່ວ່າມີແດ່ໜ້ອຍໜຶ່ງເນາະ ມາລົງຊື່ໆເນາະ. ເຮົາກະເປັນຄວາມຫວັງນ້ອຍໆ ເອົາໄວ້ຊື້ຂະໜົມ ເອົາໄວ້ຊື້ກາຟົງກາແຟທຸກຄົນ ພໍໄດ້ຄ່າກາຟົງກາແຟເນາະ. ກໍບໍ່ໄດ້ຫວັງອີ່ຫຍັງຫຼາຍດອກເນາະທຸກຄົນເນາະ ກ່ຽວກັບບິດຄອຍເນາະ. ແຕ່ກະແອບຫວັງໃຫຍ່ໆຄືກັນເດີທຸກຄົນ ບໍ່ແມ່ນວ່າບໍ່ຫວັງເນາະ. ເພາະວ່າຄິດເບິ່ງຕິ ເຮົາລົງທຶນ 3500 ບໍ່ຮອດປີເນາະ ເຮົາໄດ້ກຳໄລມາຕັ້ງພັນກວ່າເນາະ ເອີຍ 3000 ຂ້ອຍລົງທຶນ 3093 ບາດ ບໍ່ຮອດປີເນາະ ໄດ້ກຳໄລມາ 1600 ແລ້ວເນາະທຸກຄົນເນາະ. ເຫັນເນາະ ໂອເຄທຸກຄົນ. ຖ້າໃຜຊິສົນໃຈບິດຄອຍເນາະທຸກຄົນເນາະ ກະສາມາດໂອ້ລົມກັນກັບຂ້ອຍໄດ້ເນາະ ຫຼືວ່າບໍ່ເຂົ້າໃຈຕົງໃດກະສາມາດປຶກສາຂ້ອຍ ຖາມຂ້ອຍໄດ້ເນາະ ເພາະວ່າຂ້ອຍໃຊ້ແອັບນີ້ມາເກືອບ 2 ປີແລ້ວທຸກຄົນເນາະ. ບິດຄວິກນີ້ເນາະທຸກຄົນເນາະ ສາມາດສອບຖາມໄດ້. ມັນເປັນແອັບຂອງລາວດອກທຸກຄົນເນາະ. ລາວບິດຄລິກນີ້ເນາະ ບິດຄລິກ ບິດຄອຍ ສາມາດຊື້ບິດຄອຍໄດ້ເນາະທຸກຄົນ. ໂອເຄເນາະທຸກຄົນ ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມແດ່ເດີ. ສຳລັບໃຜທີ່ຢາກສະໝັກສະມາຊິກ ກົດລົງທີ່ຊ່ອງນ້ອຍໆ ໝ່ອງຊ່ອງຄຳອະທິບາຍໄດ້ເນາະ ເພາະວ່າເຮົາຊິເອົາລິງໃສ່ໝ່ອງນີ້ເນາະ. ພໍສະໝັກແລ້ວລຽບຮ້ອຍ ສະໝັກສະມາຊິກແລ້ວລຽບຮ້ອຍ ບໍ່ເຂົ້າໃຈໝ່ອງໃດ ທັກມາຖາມທາງເຟສບຸກ ຫຼືວ່າລາຍແອັດເຮົາກໍໄດ້ ເຮົາຊິເອົາລາຍ ໃສ່ລາຍລົງໄປໃນຄຳອະທິບາຍ ແລ້ວກະໃສ່ເຟສບຸກລົງໄປເລີຍເນາະທຸກຄົນເນາະ. ສາມາດຕິດຕໍ່ເຮົາໄດ້ທາງເຟສບຸກ ແລະກະລາຍໄດ້ເນາະ. ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ໃຫ້ແດ່ ມັກຫຼືບໍ່ມັກກະຂໍໃຫ້ຄອມເມັນໃນທາງລົບ ໃນທາງບວກ ກໍຂໍໃຫ້ຄອມເມັນມາ ນະ ຈຸດໃຕ້ຄລິບວິດີໂອນີ້ເນາະ. ກະຍິນດີທີ່ໃຫ້ຄຳແນະນຳທຸກຄົນທາງດ້ານບິດຄອຍເນາະທຸກຄົນເນາະ. ໂອເຄເນາະ ບາຍບາຍ.